ະບາຍດີ, ວິດີໂອນີ້ຈະມາອະທິບາຍກ່ຽວກັບການນຳໃຊ້ຖານຂໍ້ມູນກັບ ArcGIS ວ່າມີຜົນປະໂຫຍດແນວໃດ, ດີແນວໃດ, ເປັນຫຍັງເຮົາຈຶ່ງນຳໃຊ້ຕົວນີ້. ມາເບິ່ງຕົວຢ່າງ, ຂ້ອຍມີຕົວຢ່າງການນຳໃຊ້ທີ່ດິນເນາະ. ສົມມຸດອັນນີ້ຂໍ້ມູນທີ່ຂ້ອຍໄດ້ຈາກພາກສະໜາມ, ຂ້ອຍຢາກເອົາຕີເຂົ້າຖານຂໍ້ມູນ ແລະ ຢາກໃຫ້ມັນສະແດງໃນແຜນທີ່ເລີຍ, ເຮັດແນວໃດ? ຄືຍົກຕົວຢ່າງ ດຽວນີ້ເຮົາມີຂໍ້ມູນບ້ານ, ສາມາດກັອບປີ້ລະຫັດບ້ານເຂົ້າໄປເລີຍ. ດິນ ກົດນິວ ຕີລະຫັດບ້ານ ເພສຕົວນີ້ປັບ ຂໍ້ມູນບ້ານຈະມາເອງ. ຄືມັນຈະຊ່ວຍເຮົາປະຢັດເວລາໃນການຕີຂໍ້ມູນເນາະ, ແລ້ວເນື້ອທີ່ມັນກໍຈະໄລ່ໃຫ້ເອງເວລາເຮົາຕີຂໍ້ມູນແລ້ວ. ແລ້ວຕໍ່ໄປລະຫັດທີເທົ່າໃດ? ລະຫັດທີ 20 ສັງເກດດູນີ້ ລະຫັດທີ 20 21 ເນາະ ບໍ່ແມ່ນ 20 21. ແລ້ວຫຼັງຈາກນັ້ນໃຫ້ກັອບປີ້ຄ່າພິກັດພວກນີ້ທັງໝົດ, ກັອບປີ້ມາວາງໃສ່ບ່ອນນີ້ປັບ ແລ້ວຕີຂໍ້ມູນນີ້ໃສ່ເຈົ້າຂອງທີ່ດິນ, ສົມມຸດໃສ່ຊື່ວ່າ GG ວັນທີມື້ໃດ? ວັນທີມື້ນີ້. ແລ້ວຫຼັງຈາກນັ້ນຄ່ອຍຣັນຕົວນີ້, ມາເບິ່ງວ່າຈະເກີດຫຍັງຂຶ້ນ. ມາເບິ່ງຢູ່ໃນນີ້ ໂຈດກໍຄື ຄັນວ່າມັນຖືກ, ຄັນວ່າຖືກແລ້ວໃຫ້ມັນເປັນສີຂຽວຈັ່ງຊີ້ ແລ້ວຂຽນຄອມເມັນວ່າກູດຢູ່ໃນເນາະ, ນີ້ເນາະ. ມາເບິ່ງ ສົມມຸດຂ້ອຍຣັນຢູ່ນີ້ປັບ, ຣັນປັບ ເຢສ. ສັງເກດເບິ່ງ ມັນຈະໄລ່ເນື້ອທີ່ໃຫ້ບ່ອນນີ້, ນີ້ຄືເນື້ອທີ່ທັງໝົດ ແລ້ວຂຶ້ນສີຂຽວຄືກັບນີ້ ກູດ ສະແດງວ່າໂປລີກອນນີ້ຖືກ ບໍ່ມີບັນຫາ. ແລ້ວມາເບິ່ງຕົວຢ່າງ, ຫຼັງຈາກນັ້ນໃຫ້ມາເບິ່ງແຜນທີ່ຂອງພວກເຮົາວ່າເກີດຫຍັງຂຶ້ນ. ເອົາພິກັດນີ້ຄົ້ນຫາເບິ່ງ, ຄົ້ນຫາໃນທີ່ມັນເກີດຫຍັງຂຶ້ນ ປັບ ນີ້ເນາະ, ເຮົາກໍຈະໄດ້ເປັນໂປລີກອນແນວນີ້ ແລ້ວພ້ອມດ້ວຍຈຸດລ້ຽວເນາະ. ຫຼັງຈາກນັ້ນສົມມຸດວ່າ ສົມມຸດມາເບິ່ງຕົວຢ່າງຕໍ່ໄປ, ສົມມຸດຕົວນີ້ ກໍລະນີເຮົາຕີຂໍ້ມູນຜິດ ມັນຊິເກີດຫຍັງຂຶ້ນ? ເບິ່ງ ຄົ້ນຫາເບິ່ງຢູ່ໃສ. ດຽວນີ້ບໍ່ມີຫຍັງດຽວນີ້ເນາະ ເພາະເຮົາບໍ່ທັນໄດ້ຕີຂໍ້ມູນນີ້ເຂົ້າ. ກໍໃຫ້ທຳການຕີຂໍ້ມູນເຂົ້າໄປ. ອັນນີ້ກົດນິວ ລະຫັດທີເທົ່າໃດ? ລະຫັດທີ 22 ຕີເຂົ້າໄປ 22. ບ້ານກໍຄືເກົ່າ ກັອບປີ້ລະຫັດບ້ານ. ຄືນີ້ຈະມີບ້ານທັງໝົດເນາະ, ເລືອກລະຫັດບ້ານໃດ ບ້ານນັ້ນຈະມາໂຕໂລດ. ແຕ່ດຽວນີ້ເຮົາມີກັອບປີ້ ຄືກັບເອັກເຊວເລີຍ. ມັນຈະຊ່ວຍປະຢັດເວລາເນາະ. ແລ້ວສົມມຸດວ່າ ນີ້ ເຈົ້າຂອງທີ່ດິນ ວັນທີຕີມື້ນີ້ ອັນນີ້ຂໍ້ມູນທັງໝົດທີ່ຂ້ອຍມີ ຈຸດລ້ຽວຂອງສະໜາມທັງໝົດ ມາເພສຕົວນີ້ ເຢສ ດີລີດນີ້ຢ່າມັນ ບໍ່ຕ້ອງສົນມັນເນາະ, ມີບັກໜ້ອຍໜຶ່ງ ຍັງບໍ່ທັນໄດ້ແກ້. ມາຣັນ ລອງເບິ່ງວ່າເກີດຫຍັງຂຶ້ນ. ເຢສ ມັນຈະຂຶ້ນສີແດງ ມັນວ່າແບດ ເນື້ອທີ່ບໍ່ໄລ່ໃຫ້. ແລ້ວມາເບິ່ງໃນແຜນທີ່ຂອງພວກເຮົາເບິ່ງດູບັດນີ້ ຣີເຟຣຊແປັບໜຶ່ງ ຣີເຟຣຊແປັບໜຶ່ງ ມັນຈະຂຶ້ນໂປລີກອນຕົວນີ້ເນາະ. ສັງເກດເບິ່ງ ມັນຈະເປັນແນວນີ້ ຈຸດລ້ຽວມັນຜິດ. ທຳມະດາຈຸດລ້ຽວຖືກມັນຕ້ອງລຽງມາແນວນີ້ ມັນຕ້ອງບໍ່ຕັດກັນແນວນີ້ເນາະ. ຄືມັນຈະຊ່ວຍໃຫ້ເຮົາ ບອກເຮົາວ່າ ຕົວນີ້ຜິດເດີ. ແລ້ວມາເບິ່ງ ອັນນີ້ຄືຕົວຢ່າງການນຳໃຊ້ທີ່ດິນເນາະ. ແລ້ວມາເບິ່ງອີກຕົວຢ່າງໜຶ່ງ ກໍຄືສົມມຸດໄຟຟ້າ ສົມມຸດຂ້ອຍມີຂໍ້ມູນບ້ານ ຂ້ອຍມີຈຳນວນເສົາໄຟຟ້າ ແລ້ວຂ້ອຍຢາກໃຫ້ມັນສະແດງໃນແຜນທີ່ ໂດຍທີ່ມີຂໍ້ມູນໃນຖານຂໍ້ມູນ ເຮົາເຮັດແນວໃດ? ກໍຄືເກົ່າ ກັອບປີ້ລະຫັດບ້ານນີ້ໄປ ແລ້ວເຂົ້າມາໄຟຟ້າ ບ້ານມັນນີ້ເນາະ ວາງບ່ອນນີ້ ປຸບ ບ້ານກໍຈະມາເອງ. ແລ້ວລະຫັດທີເທົ່າໃດ? ລະຫັດທີເທົ່າໃດ? 10 ເນາະ 10 ເຂົ້າໄປ. ຫຼັງຈາກນັ້ນກໍໃຫ້ກັອບປີ້ທັງໝົດນີ້ເຂົ້າໄປ. ກ່ອນກັອບປີ້ເຂົ້າໄປ ໃຫ້ມາເບິ່ງກ່ອນວ່າ ຢູ່ໃນ GIS ຂອງພວກເຮົານີ້ມີຂໍ້ມູນແລ້ວບໍ່. ປັບ ທີນີ້ຈະເຫັນວ່າໃນເສັ້ນທາງຕົວນີ້ຍັງບໍ່ມີຂໍ້ມູນຫຍັງເນາະ ຍັງບໍ່ມີຫຍັງ. ແລ້ວສົມມຸດວ່າເຮົາ copy ຕົວນີ້ copy ອັນນີ້ paste ເຂົ້າໄປໃນ database ຂອງພວກເຮົາ yes ແລ້ວກະບັນທຶກເຂົ້າໄປ ມາເບິ່ງວ່າມັນຈະເກີດຫຍັງຂຶ້ນ. Refresh ແປັບໜຶ່ງ ສັງເກດເຮົາຈະເຫັນເສົາໄຟຟ້າຂຶ້ນມາແລ້ວ ທີ່ປະກາດອອກມາ ມີເສົາໄຟຟ້າ ແລ້ວກະມີເສັ້ນເນາະ ທຸກຄົນ ມັນຈະແຕ້ມໃຫ້ເອງເລີຍ ຄືແບບນີ້ ຄືຕີເຄື່ອງມືຄົ້ນຫາຂໍ້ມູນ ແຕ່ສະແດງໃນແຜນທີ່ໂອໂຕ້ ມັນຈະໄປຄູ່ກັນເລີຍ. ເວລາເຮົາຢາກເອົາສະຖິຕິ ພວກເຮົາສາມາດມາຄິດໄລ່ເອົາຢູ່ໃນຖານຂໍ້ມູນຂອງພວກເຮົາໄດ້ເລີຍ ບໍ່ຈຳເປັນຕ້ອງໄປເອົາຢູ່ໃນ ArcGIS ເນາະ. ແລ້ວມາເບິ່ງອີກຕົວຢ່າງໜຶ່ງ ຕົວຢ່າງສຸດທ້າຍ ຄືສົມມຸດໂຮງຈັກໂຮງງານທີ່ມີຜົນກະທົບ ຫຼືວ່າພວກສິ່ງແວດລ້ອມ ໂຮງງານນີ້ມີຜົນກະທົບໄລຍະຫ່າງເທົ່າໃດ ມີສານເຄມີບໍ ຮົ່ວໄຫຼປະມານ 1 ກິໂລແມັດ ພາຍໃນ 1 ກິໂລແມັດ ພວກເຮົາບໍ່ສາມາດຢູ່ໄດ້ ເປັນຫຍັງ. ແຕ່ຕົວນີ້ຈະເປັນຕົວຢ່າງຂອງສຽງເນາະ ໂຮງງານນີ້ ສຽງມັນຈະດັງຢູ່ພາຍໃນ 500 ແມັດ ມັນຈະມີສຽງດັງລົບກວນ ຊຶ່ງປະຊາຊົນບໍ່ສາມາດຢູ່ໄດ້. ສົມມຸດເຮົາຢາກຮູ້ ພວກເຮົາກໍສາມາດນຳຂໍ້ມູນນີ້ຕີເຂົ້າໄປໄດ້ເລີຍ. ຕົວຢ່າງນີ້ຄືເກົ່າ ເອົາຜົນກະທົບຂອງສຽງ ຕົວນີ້ບໍ່ມີບ້ານເນາະ ຕົວຢ່າງເລີຍ ສົມມຸດບໍລິສັດໜຶ່ງ ບໍລິສັດ JJ ເນາະ ບໍລິສັດນີ້ສຽງມັນພາຍໃນ 500 ແມັດນີ້ດັງ ລົບກວນປະຊາຊົນ ປະຊາຊົນບໍ່ສາມາດຢູ່ໄດ້ ຜົນກະທົບຂອງມັນ ແລະ ຈຸດທີ່ຕັ້ງຂອງມັນກໍຄືນີ້ເນາະ. ດຽວເຮົາມາເບິ່ງກ່ອນວ່າຢູ່ໃນແຜນທີ່ຂອງພວກເຮົາເປັນແນວໃດ. ອັນນີ້ມັນອາດຈະເຊັບເຂົ້າໄປແລ້ວ ເບິ່ງວ່າເປັນແນວໃດເນາະ. ຈຸດ ສົມມຸດອັນນີ້ມັນຈຸດໂຮງງານ ມັນຈະຂຶ້ນມາເລີຍ ແລ້ວກະອ້ອມວົງຕົວນີ້ໃຫ້ເລີຍວ່າ ພາຍໃນ 500 ແມັດເນາະ. ສົມມຸດຂ້ອຍປ່ຽນຕົວນີ້ພາຍໃນ 100 ແມັດ ປັບ ເຮົາມາ refresh ເບິ່ງດູ ເຊັບກ່ອນ refresh ມັນຈະແວັບລົງຈັ່ງຊີ້. ມາເບິ່ງ ສົມມຸດວ່າ 50 ແມັດ ປັບ ຈະນ້ອຍລົງ. ແລ້ວຫຼັງຈາກນັ້ນສາມາດເອົາມາໃສ່ພາບຖ່າຍເນາະ ວ່າມັນກວມໃສ່ບໍ່ຮອດແຖວໃດແດ່ ພວກເຮົາກໍສາມາດຮູ້ໄດ້. ຄືນີ້ຄືຂໍ້ດີຂອງການນຳໃຊ້ຖານຂໍ້ມູນກັບແຜນທີ່. ຂໍຂອບ.